ຫຼັງຈາກຂົນເຂົ້າຂົນຂອງ ຂົນທໍ່ ຂົນຟິດຕອກຟິດຕິງຂຶ້ນມາແລ້ວທຸກຄົນ ນີ້ແຫຼະ ຂ້ອຍກໍມາຕັ້ງເລເຊີເນາະ. ລົງໄປເກັບງານກ່ອນທຸກຄົນ ເກັບງານແລ້ວຂ້ອຍກໍຂຶ້ນມາຕັ້ງເລເຊີເລີຍທຸກຄົນ. ໃຊ້ເວລາບໍ່ດົນດອກເນາະ ສຳລັບແປດຫ້ອງ ກໍຄືຊິບໍ່ແລ້ວດອກແປດຫ້ອງຫັ້ນທຸກຄົນ ຊິເອົາແຄ່ປະມານຫົກຫ້ອງນີ້ແຫຼະພີ່ນ້ອງ. ເພາະວ່າຂອງກໍບໍ່ມີ ຟິດຕອກຟິດຕິງກໍຂາດແດ່ໜ້ອຍໜຶ່ງທຸກຄົນເອີຍ. ເພາະວ່າເຮົາເດີນໄດ້ສ່ຳໃດກໍເຮັດນັ້ນສ່ຳນັ້ນແຫຼະທຸກຄົນ. ແລ້ວຂ້ອຍກໍ ຄືຂ້ອຍເຮັດໃຫ້ທຸກຄົນເຫັນຫັ້ນແຫຼະ ອັນນັ້ນ ແຮງກອກແຮງເກີຂ້ອຍກໍແຂວນໄວ້ສະເພາະນ້ຳດອກນ້ຳດີເນາະ. ນີ້ກໍຊິມາຈ້ຳສ້ວມເນາະ ກໍຊິໄດ້ຢູ່ປະມານຫ້າຫົກຫ້ອງນີ້ແຫຼະທຸກຄົນ. ມື້ນີ້ຫັ້ນຂ້ອຍເຮັດງານປະມານ 2 ຊົ່ວໂມງທຸກຄົນ. ນີ້ຂ້ອຍລົງໄປເກັບງານຢູ່ຊັ້ນສາມເນາະ ກັບເມຍຂ້ອຍ ແລ້ວກະຂ້ອຍກໍຂຶ້ນມາເດີນ ມາຕັ້ງເລເຊີ ແລ້ວກະເດີນສ້ວມໄປນຳເນາະ. ທໍ່ສ້ວມນີ້ມີເດີອາກາດທຸກຄົນ ແຕ່ວ່າມັນຊິລວມກັບເລເຊີເລີຍເນາະ ເພາະວ່າເຮົາລວບອາກາດນະ ສອງຊັ້ນເຮົາຊິລວບຖີ່ທຸກຄົນ ບໍ່ຕ້ອງຖາມຫາເນາະ. ຊິເບິ່ງຕາມແບບຂ້ອຍເຮັດນັ້ນແຫຼະທຸກຄົນ ເພາະວ່າງານຄອນໂດນີ້ແຫຼະຂ້ອຍມັກແບບນີ້ທຸກຄົນ ເພາະວ່າເຮົາເຮັດໄປຈັ່ງໃດເຮົາກໍເຮັດໄປຈັ່ງຊັ້ນເລີຍເນາະ. ແລ້ວກະໄລຍະຖອກໄລຍະທໍ່ກໍແບບເດີມເນາະ. ແບບ ໂອ້ຍ ແจ๋ວນະພີ່ນ້ອງ ເວົ້າແລ້ວ ເຂົາວ່າງານຄອນໂດຫັ້ນເນາະ ຄັນວ່າງານບ້ານມັນຊິປ່ຽນແບບໄປເລີຍ ແມ່ນບໍ່ທຸກຄົນ? ຂ້ອຍບໍ່ເຄີຍເຮັດງານບ້ານຈັກເທື່ອເນາະ ຂ້ອຍຊິເຮັດແຕ່ງານຄອນໂດເນາະ. ງານຄອນໂດຄັນວ່າແປດຊັ້ນ ຫຼືວ່າສູງໆຂຶ້ນໄປຂ້ອຍຮັບເນາະ ໃຫຍ່ໆຂຶ້ນໄປຂ້ອຍຮັບຢູ່. ນີ້ກະຈ້ຳສ້ວມນີ້ແຫຼະທຸກຄົນ ຫົກຫ້ອງມື້ນີ້ ກໍຄືວ່າຊິຈົບຫົກຫ້ອງຫັ້ນແຫຼະ ແຕ່ອີກສອງຫ້ອງກໍຊິປະໄວ້ມາຊ້ຳອີກມື້ອື່ນບໍ ຄັນຂອງມີຂອງມາທຸກຄົນເອີຍ. ລຳບາກໄດ໋ ເຮົາເປັນຜູ້ຮັບເໝົາເນາະ ແຕ່ຂອງບໍ່ເຂົ້ານີ້ທຸກຄົນເອີຍ. ທຸກຄົນຊິຮູ້ດີດອກ ຜູ້ໃດເປັນຜູ້ຮັບເໝົາເນາະ ເຮົາເຮັດຫຍັງກໍເຮັດ ມັນຕິດໆຂັດໆເກີນໆນະທຸກຄົນ. ກໍຊິປະມານນີ້ແຫຼະທຸກຄົນ.